ສະບາຍດີຍາມເຊົ້າໆນີ້ ອາກາດກະອົບອຸ່ນມື້ນີ້ພີ່ນ້ອງເຮົາ. ເຫັດເຜາະອອກມາເປັນ 10 ວັນແລ້ວພີ່ນ້ອງເຮົາ. ແຖວໄຮ່ແຖວນາ ປູປານານອນ ຍັງບໍ່ທັນໄດ້ຊ່ວຍນາເດີ້ພີ່ນ້ອງ. ຫາກະຕື່ນມານະ ລົງໄປຢາມມອງ ແລ້ວກະໄປທັກທາຍ FC ເນາະ ທົ່ວປະເທດ ຫຼືວ່າຕ່າງປະເທດ ທາງສະຫະລັດອາເມລິກາ ຫຼືວ່າໄທ ພີ່ນ້ອງເຮົາ ທີ່ໄດ້ເປີດເລື່ອງທຸລະກິດຕາມລະດູການມັນ ຄືເພິ່ນວ່າເຫັດເຜາະໜັງມັນອອກມາ. ໂອ້ ເຂດເຮົານີ້ຫຼາຍຈຸດສຸມຕັງຫວາຍລຳທວາຍນີ້ເນາະ ພີ່ນ້ອງເຮົາ. ອອກແຕ່ລະມື້ບາງຄົນກໍໄດ້ເປັນລ້ານກີບ 2 ລ້ານກີບຕໍ່ຄົນ, ບາງເທື່ອກໍ 3 ແສນ 4 ແສນ. ມັນອອກມາຫຼາຍ ຄ່າລົດສົ່ງໄປເມືອງໄທພຸ້ນແຫຼະ. ຈັກໄທຊິສົ່ງຕໍ່ໄປໄທ ໄປໃສເນາະພີ່ນ້ອງເຮົາ. ແຕ່ບໍ່ໄດ້ເອົາເຫັດໃຫ້ເບິ່ງ. ກິນຄູ່ມື້ ກິນມາ 10 ມື້ແລ້ວ.